ເຕັມທີ່ ກຽມພ້ອມສູ້ຮົບທຸກໄຊຊະນະຂອງປະເທດເຮົາ. ເມືອງສີພິເສດ ເຂົ້າກຳລັງປະກອບອາວຸດທ້ອງຖິ່ນແຂວງຫົວພັນ ເປັນເຫຼົ່າລົບທີ່ສຳຄັນຂອງກອງທັບປະຊາຊົນລາວ, ເປັນເຫຼົ່າລົບທີ່ໜັກແໜ້ນເຂັ້ມແຂງ ຕັດສິນເປັນໄຊຊະນະທຸກບັ້ນຮົບບັ້ນຕີ, ເປັນກຳລັງປະເຊີນໜ້າກັບສັດຕູທຸກກໍລະນີ, ເປັນກຳລັງໄປໝັ້ນເຊີຂອງກອງທັບ, ຂອງອຳນາດການປົກຄອງທ້ອງຖິ່ນ, ຕໍ່ສູ້ປະຊາຊົນບັນດາເຜົ່າແຂວງຫົວພັນ ໃນປັດຈຸບັນກໍຄືອະນາຄົດ. ຕອນທີ 6 ກອງກຳລັງທະຫານລາວປະກອບດ້ວຍປືນຍາວ ອາກາ ເຊກະເຊ ເປັນກຳລັງໃຫຍ່ຫຼວງຂອງກຳລັງປະກອບອາວຸດທ້ອງຖິ່ນ, ເປັນກຳລັງໃຈກາງພະຍາບານໃນການຕໍ່ສູ້ກັບສັດຕູພາຍນອກທີ່ບາງມາກເປັນກຳໄລ ຕໍ່ຄວາມບໍ່ສະຫງົບຢູ່ແຂວງຫົວພັນ.